ພິທີມອບຮັບອຸປະກອນກິລາ ແລະ ນ້ຳດື່ມ ຈາກການຊ່ວຍເຫຼືອຂອງແຂວງຫູໜານ ແລະ ແຂວງເຊິນຕູ ສາທາລະນະລັດປະຊາຊົນຈີນ ໃຫ້ນະຄອນຫຼວງວຽງຈັນ ເພື່ອປະກອບສ່ວນເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນປີ 2025. ພິທີຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ກ່າວຮັບໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານນາງ ວິໄລວອນ ຈັນທະລະຕີ ເລຂາພັກເມືອງໄຊເສດຖາ, ຫົວໜ້າກຳມະການກອງເລຂາຜູ້ປະຈຳການ ຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ທ່ານ ວົງໄຊ ພົມມີໄຊ ຫົວໜ້າພະແນກການຕ່າງປະເທດນະຄອນຫຼວງວຽງຈັນ, ຮອງຫົວໜ້າພະແນກ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ສຳລັບການຊ່ວຍເຫຼືອຂອງແຂວງຫູໜານຄັ້ງນີ້ ປະກອບມີອຸປະກອນກິລາຄົນພິການຈຳນວນຫຼາຍກວ່າ 10 ລາຍການ, ມູນຄ່າທັງໝົດ 388,000 ຢວນ ແລະ ການຊ່ວຍເຫຼືອຂອງແຂວງເຊິນຕູ ມີອຸປະກອນກິລາທົ່ວໄປ ແລະ ນ້ຳດື່ມລວມມູນຄ່າ 113,270 ຢວນ ເພື່ອມອບໃຫ້ນັກກິລານະຄອນຫຼວງວຽງຈັນ ປະກອບເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນວັນທີ 15 ຫາ 25 ພະຈິກ 2025 ທີ່ນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຕາມຄາດໝາຍ. ໂອກາດນີ້ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຕາງໜ້າໃຫ້ການນຳນະຄອນຫຼວງວຽງຈັນ ສະແດງຄວາມຂອບອົກຂອບໃຈມາຍັງການນຳຂອງສອງແຂວງ ທີ່ໄດ້ຊ່ວຍເຫຼືອອຸປະກອນກິລາ ແລະ ນ້ຳດື່ມໃຫ້ນະຄອນຫຼວງວຽງຈັນຄັ້ງນີ້ ເພື່ອນຳໃຊ້ເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ຫວັງຢ່າງຍິ່ງວ່າໂອກາດໜ້ານະຄອນຫຼວງວຽງຈັນຈະໄດ້ຮັບການຊ່ວຍເຫຼືອສອງແຂວງດັ່ງກ່າວຕື່ມອີກ.